ຊິຈື່ຮ້ານມັນເດີ. ຫຼັງຈາກສົ່ງອັນຄອບຄົວເຂົາ ແມ່ນ້ອງເທນກັບໄທ ແລ້ວກໍໄປຕໍ່ອີກພີ່ນ້ອງເອີຍ. ຄິວຕໍ່ໄປເພິ່ນໄປຫາລູກປາເພິ່ນວ່າ ຫາລູກ ຫາລູກປາ ຫາເບ້ຍໄມ້ເນາະ ໄດ້ຂຶ້ນມາແລ້ວເດ້. ມັນໄດ້ກະເທີນມາພີ່ນ້ອງ. ດຽວໄປເບິ່ງລູກປານຳກັນພີ່ນ້ອງ ຊິໄດ້ລູກປາຫຍັງ. ຜ້າຫົກໄດ້ເບ້ຍໄມ້ໄປສັກຄັນນອກເນາະ. ແມ່ໃຫຍ່ກໍຄົນລ້ຽງຫຼາຍໆແດ່ ພໍຊິໄດ້ໃຫ້ຜົວຕຶກຍາວໜ້າຫ້ອງເຂົ້າມາ. ແມ່ໃຫຍ່ກໍໃຜຢາກລ້ຽງກໍລ້ຽງ ແມ່ຊິຖ້າກິນ. ປ່ອຍເທົ່າໃດມັນກໍບໍ່ໄດ້ຍັງ ປ່ອຍເທົ່າໃດມັນກໍບໍ່ຍັງ. ລົດມີແຕ່ຊິພາຜົວໄປກິນນັ້ນ ກິນນຳໝູ່. ເອີ ກິນແຕ່ນຳມັນຫົວໜ້າ ໂທວ່າໄປ ຢູ່ຫັ້ນເບິດ. ອັນນີ້ຍັງວ່າໄປລົງໜອງແມ່ໄປ. ໂອ້ຍ ປີໃດກໍວ່າຊິຍົວະ ຍົວະ ຍົວະກໍບໍ່ຍົວະ. ຍົວະເດ້ ຂອງລູກກະໄປປ່ອຍຍົວະ ຍົວະ ມັນຊິກ່ຽວເຂົ້າ ເຂົາມາຕັກໄປຈົນເບິດ. ອຸດສ່າເກືອຫົວອາຫານເບິດແຕ່ລະກະສອບ. ຄືເຊັ່ນນ້ອງແມ່ໃຈແປເຮືອນນັ້ນ ຕະກີ້ນັ້ນຫົວເກືອຫົວຂຽວຢູ່ ມາຮອດຍາມຊິກິນ ບໍ່ໄປຕຶກແຕ່ກໍບໍ່ມີ. ມັນລະບໍ່ປວດ ປ່ອຍກັນນະພີ່ນ້ອງເອີຍ. ມັນ ເຂົາວ່າ ເອີ ປ່ອຍມັນກໍອຸດົມສົມບູນ ປ່ອຍເທົ່າໃດມັນກໍຍັງເທົ່ານັ້ນ ກໍຍັງໄຄໆແດ່. ປ່ອຍມັນກໍບໍ່ຍັງ. ແສງໄຟນຳເຫຼົ້ານຳລົກກໍບໍ່ຂາດຄືນ. ມັນກໍເລີຍບໍ່ປວດພີ່ນ້ອງເອີຍ ບໍ່ໄດ້ນອນເຝົ້ານ້ອງພັດທະນາເນາະ. ປ່ອຍ ເຮົານີ້ຄືວ່າແຫຼະ ປ່ອຍ ເຈົ້ານີ້ມັນມີຫຼາຍເຈົ້າ ມີຫຼາຍເຈົ້າເນາະ. ຂ້າງໜ້າມີເບິດ. ເອີ ລູກປານີ້ມີຫຼາຍເຈົ້າເນາະ. ແມ່ນ. ແຕ່ລະແວກນີ້ເຂົາຂາຍເບິດ. ກອງ ກອງໃສ່ ເຂົາຊິເອົາໄປໃສ່ກະເບີນໄປໃສ່. ເຂົາເອົາຂຶ້ນມາໄວ້ຂາຍນີ້. ມາແຕ່ຄອງເດ້ແມ່. ເອີ ນັ້ນລະ ເຂົາກໍມາຂາຍ. ທາງຄົນບໍ່ທັນຂາຍອອກເນາະ. ໄດ້ຊິເຮັດເຮືອນນຳມັນ. ມາຊື້. ກຳລັງຕາມຫາຮ້ານລູກປາພີ່ນ້ອງເອີຍ. ກຳລັງເລາະຫາພີ່ນ້ອງ. ຫາຮ້ານຜູ້ບ່າວຫຼໍ່ໆແລ້ວ. ຊື້ນຳຜູ້ລູກ ຊື້ນຳຜູ້ຫຼໍ່ກັບຊື້ ແມ່ບອກວ່າແພງກໍຊ່າງມັນ ຄະແນນເພິ່ນຂາຍຫຼໍ່. ຊື້ ຢາກເວົ້າແພງກໍບໍ່ຊົນ ເຂົາແຕ່ຫຼໍ່ໃຫຍ່. ເຂົາຄົນຫຼໍ່. ເວລາຊື້ກໍບໍ່ໄດ້ແນມເບິ່ງປາ. ໂດຍ ກໍຢາກໃຫ້ ຕົວນ້ອຍຕົວໃຫຍ່ກໍບໍ່ຢາກຊົນປານໃດເນາະ. ເຂົາແຕ່ຢາກ ບໍ່ຊົນ. ຮອດແລ້ວນະ. ເອີ ຮອດແລ້ວ ຮອດແລ້ວ. ເອີ ຮ້ານບໍ່ ລູກປາ. ອັນນັ້ນບໍ່ແມ່ນຫຼໍ່ເດ້ແມ່. ນີ້ບໍ່ ໄປເພິ່ນເອີ້ນບັກຄຳ ບັກຄຳຊະເດີ. ຄືໄປ ຄືຊິໄປຖາມລອດຖາມອັນນັ້ນເດ້ ໄປແລ້ວບອກ ແມ່ນຢູ່ບໍ່ຫຳ ໄປເລີຍ ແມ່ນຢູ່ບໍ່ທາງເຂົ້າຖ້ຳ ຫຳນີ້ຈົນມີໜວດ. ຮອດລະ. ປາຫຍັງແດ່? ປາຫຍັງອັນນີ້ນະ? ປາດຸກ. ປາດຸກຫຍັງເອີຍ? ປາດຸກຣັດເຊຍ. ດຸກຣັດເຊຍ. ສະແດງວ່າບໍ່ເປັນປາລ່ອງຫົນແນ່ເລີຍ. ນີ້ ດຽວນີ້ປາຫາຍ ຕຶກກໍໄດ້ກໍບໍ່ເຫັນຄັນແບບນີ້. ປາດຸກຣັດເຊຍແນ່. ດຸກ ອັນນີ້ປາຫຍັງ? ປາໂກດເອີຍ ນີ້ນະ. ເອີຍ ເອົາປາ ເຈົ້າເອົາປາໂກດລ້ຽງໃຫຍ່ໆ. ເອີ ຊິເອົາກັບປາໂກດໄປລ້ຽງ. ມັນມັກປີນຢູ່ປາໂກດນີ້. ບໍ່ ຢູ່ຊື່ໆໄດ້. ບໍ່ຄືປານາເຮົາເນາະ. ເອີ ບໍ່ຄືປາ ນາ. ໂອ້ຍ ຂະໜາດປາຕອງຍັງໃຫຍ່ເດີ ຊິບອກໃຫ້. ຊຸມຂ້ອຍເອົາໄປປ່ອຍປາຕອງແມ່ນໂຕຫ້າວ. ໂອ້ຍ ປາຕອງນີ້ກິນ ມີກຸ້ງໃຫຍ່ຢູ່ນີ້. ບໍ່ລະວະ ກຸ້ງບໍ່? ມີກຸ້ງໃຫຍ່ຢູ່ບໍ່? ປາຫຍັງອັນນີ້? ຫາເບິ່ງປະ ຢາກປາດຸກນາບໍ່ຍາກ. ປາຫຍັງເນາະນີ້ ແຊວໆ. ຍັງຕົວນ້ອຍຢູ່ ໄປເບິ່ງເບິດໄປ. ປາຫຍັງນີ້ນະ? ຕົວເຫຼືອງໆ ນີ້ນະ ຄືງາມແທ້ນະ. ປາໃນທອງ ປາໃນຄຳ. ເອີ ຢາກໄດ້ປານີ້ແຫຼະໄປປ່ອຍ ມັນງາມ ເຮົາວ່າ ມັນລອຍຫັ້ນນະ. ຄ້າຍໆຄືປາຄາບເດ້ ມັນໃຫຍ່ນະ. ນີ້ ຂ້ອຍກໍມີຕົວໜຶ່ງຢູ່ໃນກະລອງ ໂຕບັກໃຫຍ່ ປະມານໂລກວ່າ ປາໃນຄຳ. ຂາຍແນວໃດອັນນີ້? ຂາຍເປັນຖົງ ຖົງ 50 ຖົງ 100,000. ຖົງ ຂາຍເປັນຖົງ ແຕ່ວ່າໄດ້ຫຼາຍກວ່າພວກເຂົາມາຂາຍແຫຼະ ເຂົາມາຊື້ຕໍ່ໄປຂາຍຕໍ່. ປາຫຍັງອັນນີ້ນະບໍ່? ປາຫຍັງອັນນີ້? ຫຶ? ເຂົາບໍ່ໄດ້ຂຽນບອກບໍ່? ປາຫຍັງວະ? ປາຫາກິນປາກາ. ປາກິນນ້ຳ. ຢາກໄດ້ປານີ້ໄປປ່ອຍຄືຊິງາມສີ. ສີມັນຄືຊິງາມເນາະ ເວລາມັນຂຶ້ນມານະ. ເອົານີ້ເດີ 100,000 ເອົາຕົວສີແດງເດີ ສີດຳບໍ່ເອົາ. ເລືອກບໍ່ໄດ້. ເອົາ ມັນມາແບບນີ້ ເຂົາຄະກັນ. ຢາກຂາຍເປັນລູກຄືກັນ ຂາຍເປັນໂຕ ຈະມາລົງນອນ ມັນແດງຫູ. ໃຫ້ປາເຂັງ ປາຫຍັງອັນນີ້ນະ? ບໍ່ແມ່ນໃຫຍ່ ປາຂາວມັນ. ນີ້ປາຂາວມັນນະເນາະ ແຊວໆ. ປານິນຫຍັງນີ້? ນິນມັນຕິເນາະ ນິນມັນ. ປານິນນີ້ພໍແລ້ວ ໄລ່ກໍຄືໂຕໜຶ່ງ 2 ບາດ. 100 ໂຕມັນຈັກພັນ? ແສນປາຍ 130,000. ເອົາໃຫ້ເດີ 100 ໂຕ. ເຈົ້ານະເອົາຫຍັງແດ່ນະ? ເຈົ້ານະເອົາປາຫຍັງແດ່ນະ? ປານິນ ປານິນເຮົາ ປານິນທີ່ຂຽວໄດ້ແໝ່. ປານິນຂຽວ. ທີ່ມັນສີກັນດຸໆເດ້. ໄດ້ລູກເຕັມໜອງຢູ່ບໍ່? ເບິ່ງດູລູກປາກົດພີ່ນ້ອງ. ຊິເອົາໄປລອງບໍ່? ເອົາໄປ ເວລາຕຶກກະມັນປີ້ງ ຊີ້ນມັນແຊບເດ້ ຊີ້ນມັນ ມັນບືນຄືປາດຸກປາຂອງເນາະ. ຈັກເລີຍ ເອົາແມ່. ມັນກະຊິບືນຢູ່ແລ້ວ ຫຼືວ່າມັນ ຄັນນ້ຳບໍ່ແຮງມັນກະບໍ່ໄປຕິ ນີ້ໄປ ມັນປານ້ຳແຮງ ປາກົດ. ປາຫຍັງ? ກິນຫຍ້າບໍ? ປານິນ. 100 ໂຕພໍຫຍັງ? ເອົາເພີ່ມອີກໄດ້ 100 ເອົາອີກ 100 100 ດຽວສົ່ງໄປ. ຂາວມັນອັນນີ້. ຢາກໄດ້ຂາວມັນນີ້ເດ້. ເອົາປາຂາວມັນໃຫ້ 50,000 ເດີ. ປາຕະພຽນມັນຊິໃຫຍ່ໄວ ເລີຍໄປປ່ອຍໃນຕາມໄຮ່ນາ. ຍັງປ່ອຍບໍ່ໄດ້ ຂາຍ ຖ້າເປັນໜອງນະບໍ່ຄ່ອຍຢາກໃຫຍ່ ຖ້າເປັນຂາຍ ປາຕະພຽນຕົວໃຫຍ່ ຖ້າລົງຂາຍນີ້ໃຫຍ່ໄວ ເພາະມັນ ສ່ຳໃດລະ? 4 ນິ້ວປາຍລະ. ເຈົ້າໄປປ່ອຍເຫິງປານໃດ? ມາຊື້ອັນນັ້ນນີ້ແຫຼະລູກມັນ. ແມ່ຊິເອົາປາຫຍັງກໍເອົາເດີ ແມ່ ແມ່ຊິເອົາປາຫຍັງກໍເອົາເດີແມ່. ປາດຸກຣັດເຊຍກັບປາດຸກອຸ້ຍນີ້ ໂຕໃດແຊບບໍ່? ຣັດເຊຍກັບອຸ້ຍ ມັນແລ້ວແຕ່ຜູ້ມັກ. ມັນກໍຊິຕ່າງກັນປານໃດ. ເຈົ້າຊິໄປລົງໜອງເຈົ້າບໍ່ ບໍ່ມີ? ລົງ ໄປລົງຕົວໃດນີ້? ປາດຸກຣັດເຊຍນະ ມັນໄປລ້ຽງ ມັນສ່ຳປາດຸກມັນຢູ່ໃນບ້ານ ບ້ານໂພນ. ອັນຕົວສ່ຳຂາແມ່ນບໍ່? ນີ້ ປ່ອຍມັນໃຫຍ່ໆເນາະ ບໍ່ເຫັນບໍ່ແນ່. ເຈົ້າບໍ່ກ້າກິນດອກ ອັນນັ້ນນະ ໃນຖ້ຳພະອັນເດ້. ປັ້ນເຂົ້າໜຽວຖິ້ມຄືໝານີ້. ອັບຕົວ ເປັດນ້ອຍບໍ່ຍັງໄດ້ນັ້ນນະ. ເປັດນ້ອຍນີ້ກິນເສີຍ ມັນງັບໝົດແລ້ວ. ບໍ່ເຫັນວ່າເພິ່ນໄປທຳບຸນໃນວັດໂພນ ເພິ່ນປ່ອຍປາ ປ່ອຍມັນສົດ ສ່ຳວ່າໄປໃຫ້ອາຫານອັນປາບໍ? ຕົວຂາຍຈັ່ງໃດນະ? ຫຼາຍຢ່າງຫຼາຍແນວ ປາກໍໄດ້. ມາເບິ່ງປາ ຖ້າເຈົ້າ 100,000 ເອົາຕົວໃດນີ້? ເຮົາມັກສີມັນ ບໍ່ໄດ້ກິນກໍໄດ້ເບິ່ງ ມັນງາມນະ. ເວລາມັນກໍ ໂອ້ຍ ເຈົ້າກໍເບິ່ງຕົວນ້ອຍຕົວຫຼາຍເນາະ ຂອງເຮົາແຄ່ 50,000 ແນ່ນ້ອຍໆ. 50. ດຽວ 100,000. ເຮົາຊິໄປປ່ອຍກາງຄືນ ແລ້ວມັນຂຶ້ນມາຫຼິ້ນໄຟເດ້ ມັນກໍຂຶ້ນມາແຊວໆຢູ່ ງາມ. ແມ່ປ້ານເຮົາປ່ຽນກໍເປັນ 500-600 ໂຕນະ ແຄມຂອງຕິ. ເບາະ ແຄມຂອງເບາະ? ແຄມຫັ້ນລະ. ອຸ້ຍ ຕິດກັບຫາງຄອງເລີຍ. ພໍ 100,000 ໄດ້ຫຼາຍປານນັ້ນຕິ. ປ່ອຍເຕັມໜອງພຸ້ນແຫຼະນີ້ 100,000 ນະ. ເຂົາຂາຍຖ້ວຍລະ 10,000 100,000 ນະ ແຖມຖ້ວຍໜຶ່ງ. ເອົາໄປຂາຍນີ້ບຸນກິນໂຕເອງ. ໜ້ອຍດຽວເນາະ. ນີ້ແຫຼະ ປາດຸກນາຂາຍຈັ່ງໃດຊັ້ນນະ? ຮະ? ເຈັດໂຕ 10,000. ຂາຍເປັນໂຕ? ໂຕລະ 2 ບາດ. ໂຕລະ 2 ບາດຄືເກົ່າ. ສ່ຳກັບປານັ້ນ ສ່ຳກັບປານັ້ນ ປາເຂັງ ປາດຸກນາຢູ່ນະ. ດຽວນາຂ້ອຍມັນອອກໄປວາງໄຂ່ແລ້ວ. ຣັດເຊຍກັບໂຕນີ້ ເຈົ້າວ່າຄວນເລືອກໂຕໃດ? ເອົາຣັດເຊຍມັນໃຫຍ່ໄວ ໃຫຍ່ໄວ ເຮົາໄດ້ກິນໄວ. ເຮົາກໍບໍ່ຕ້ອງປ່ອຍໃຫ້ມັນໃຫຍ່ປານໃດ ເຮົາກໍກິນໄປໂລດ. ເພື່ອອາຫານແລ້ວໃຫຍ່ໄວ. ໝໍນີ້ມັນບໍ່ໄດ້ໃຫຍ່ເດ້ ຈັ່ງນີ້ກໍຕິດຕາມແຂນ. ຣັດເຊຍນະກິນໄວພ້ອມ. ຂາຍເປັນໂຕຄືກັນບໍ່? 11 ໂຕ 10. ເອົາຂຽນໄປເດີ ດຽວມັນຊິມາລົງກັນ ມັນຂອງໃຜເປັນຂອງໃຜ. ງາມອັນນີ້ເນາະ ງາມອີ່ຫຼີ. ເອົາຣັດເຊຍນະ ແຕ່ປາເຂັງກັບປາຕະພຽນ ປາເຂັງສອງຖົງບໍ່? ເອົາປາດຸກຣັດເຊຍຂ້ອຍ ເອົາ 200,000. ປໍ ເຕັມ 200,000 ໂຕ ຫຼື 200,000 ກີບ. ອັນ ໄປປ່ອຍເຂົາມັນໃຫຍ່ເບິດ ອັນ ຈັກຊິວ່າຈັ່ງໃດໂລດນະ ງອບງອບໂລດ ກິນກັນ 220 ໂຕໜຶ່ງ. ເຜື່ອໄວ້. ແຕ່ຊິໄປລົງໜອງໃດນະ? ໜອງອັນນັ້ນຈ້ະນະ? ອ່າງ ບໍ່ ພວກລູກປາ ຖ້າຊິໄປລົງໜອງ ລົງບໍ່ ລົງຫຍັງນະ ພວກລູກປານີ້ຢ່າໄປປ່ອຍກັບພວກທີ່ແບບມີສະເກົ່າ ມີປາຄໍ່ເປັນຫຍັງເດ້. ມັນກິນລ້ຽງ. ມັນຕ້ອງໄປລ້ຽງຂອງມັນເອງ. ພໍ້ກັນໃໝ່ພີ່ນ້ອງເອີຍ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມ.